ຮັກແທ້ເຜື່ອແຜ່ດ້ວຍໃຈ. ຄວາມຮັກຄືສິ່ງທີ່ປະເສີດທີ່ກໍ່ໃຫ້ເກີດສັບພະສິ່ງຂຶ້ນມາ. ຄວາມຮັກຄືຄວາມເມດຕາທີ່ນຳພາຄົນເຮົາໄປສູ່ຄວາມສະຫງົບສັນຕິສຸກ. ໃນມື້ນີ້ເນື່ອງໃນວັນວາເລັນທາຍທີ່ຫຼາຍຄົນມັກຈະຮັບຮູ້ ແລະ ເຂົ້າໃຈດີຢູ່ແລ້ວ, ໂດຍສະເພາະແວດວົງບ່າວສາວ ມັກຈະເຂົ້າໃຈວ່າມື້ນີ້ເປັນວັນແຫ່ງຄວາມຮັກ. ບຸກຄົນໃດທີ່ຍັງບໍ່ທັນມີຊູ້ມີແຟນ, ບໍ່ທັນມີຄູ່ຮັກ, ບຸກຄົນນັ້ນກໍຈະຄິດຕ່ຳຄ່ອຍນ້ອຍໃຈ, ຄິດໂສກເສົ້າງ່ອມເຫງົາ, ຄິດວ່າຕົນເອງເປັນຄົນຂາດຮັກ, ເປັນຄົນທີ່ບໍ່ມີຄວາມຮັກ, ເປັນຄົນທີ່ໄຮ້ຄູ່ຮັກ. ຫຼາຍຄົນກໍມັກຈະຄິດເຂົ້າຂ້າງຕົວເອງແບບນີ້ແຫຼະ. ເມື່ອຫຼາຍຄົນຄິດຈົມບູດຈົມເນົ່າແບບນັ້ນແລ້ວ, ອາດຕະມາພາບກໍຄິດສະເດີດຢູ່ໃນໃຈວ່າ ຖ້າວ່າບຸກຄົນໃດບໍ່ມີຊູ້ບໍ່ມີແຟນແລ້ວກາຍເປັນຄົນອະພັບຮັກ, ກາຍເປັນຄົນໄຮ້ຄູ່, ກາຍເປັນຄົນທີ່ບໍ່ມີຄວາມຮັກ ຫຼືວ່າຂາດຄວາມຮັກ, ສະແດງວ່າພະສົງສາມະເນນທີ່ເພິ່ນອາໄສຢູ່ໃນວັດ ນັບເປັນພັນເປັນໝື່ນເປັນແສນ ກໍຈະກາຍເປັນບຸກຄົນທີ່ອະພັບຮັກໝົດ, ແມ່ນບໍ່ລະ? ແຕ່ວ່າບໍ່ແມ່ນຢູ່ໃນໂລກຂອງຄວາມເປັນຈິງແລ້ວ, ທຸກຄົນທີ່ເກີດມາ ມອງຕາເຫັນໜ້າພໍ່ແມ່, ມອງຕາເຫັນໜ້າໂລກໜ່ວຍນີ້ແລ້ວ, ທຸກຄົນລ້ວນແລ້ວພົບກັບຄວາມຮັກ, ພົບກັບຄວາມເມດຕາອາລີ, ພົບກັບຄວາມເອົາໃຈໃສ່, ການເບິ່ງແຍງລ້ຽງດູຂອງພໍ່ແມ່ ແລະ ໄດ້ມີລົມຫາຍໃຈ, ໄດ້ມີອາການ 32 ຢ່າງທີ່ເຮັດໃຫ້ຊີວິດຂອງເຮົາໄດ້ກ້າວເດີນຕໍ່ມາ, ເຮັດໃຫ້ເຮົາມີຊີວິດຮອດສູ່ມື້ນີ້, ກໍຍ້ອນວ່າໄດ້ຮັບຄວາມຮັກຈາກທຳມະຊາດ, ໄດ້ຮັບຄວາມຮັກຈາກພໍ່ແມ່. ນັ້ນກໍສະແດງວ່າຄົນເຮົາບໍ່ເຄີຍຂາດຮັກ, ຄົນເຮົາບໍ່ເຄີຍອະພັບຮັກ, ຄົນເຮົາເກີດມາຈາກຄວາມຮັກ, ເກີດມາຈາກຄວາມເມດຕາອາລີທີ່ພໍ່ແມ່ ທີ່ທຳມະຊາດໄດ້ມອບໝາຍໃຫ້ເຮົາມາ. ຄວາມຮັກຂອງພໍ່ແມ່ຈຶ່ງກາຍເປັນຄວາມຮັກທີ່ບໍລິສຸດຈິງໃຈ, ເປັນຄວາມຮັກທີ່ປະເສີດໜຶ່ງດຽວໃນໂລກ ທີ່ບໍ່ມີໃຜທີ່ຈະສາມາດປຽບປານໄດ້. ສະນັ້ນ ຈົ່ງພູມໃຈໃນຄວາມຮັກທີ່ມານດາບິດາທີ່ມອບໝາຍໃຫ້ເຮົາມາ. ຢ່າເຫັນຕົນເອງເປັນຄົນໄຮ້ຄ່າ, ເປັນຄົນໄຮ້ຮັກ ເພາະຄວາມຄິດຂອງຕົນເອງ, ເພາະຄວາມຄິດໄປຕາມຄ່ານິຍົມຂອງສັງຄົມ, ຄິດເຫັນແກ່ຕົວ, ຄິດບໍ່ຮູ້ຈັກພໍ, ບໍ່ເຂົ້າໃຈໃນທຳມະຊາດ, ຈົນມອງຂ້າມຄວາມຮັກທີ່ແທ້ຈິງທີ່ພໍ່ແມ່ໄດ້ມອບໝາຍໃຫ້ເຮົາມາ. ຈົ່ງມອບຄວາມຮັກ, ຄວາມເມດຕາອາລີໃຫ້ພໍ່ແມ່ຫຼາຍໆ, ສົມກັບພໍ່ແມ່ທີ່ໄດ້ມອບຄວາມຮັກໃຫ້ເຮົາ. ຖ້າບຸກຄົນໃດຕ້ອງການຄວາມຮັກທີ່ແທ້ຈິງ, ຕ້ອງການຄົນດຽວ, ຍິງຊາຍທີ່ຮັກເຮົາໄດ້ຢ່າງແທ້ຈິງ, ບຸກຄົນນັ້ນກໍຄວນທີ່ຈະສະແດງຄວາມຮັກ, ຄວາມເມດຕາອາລີຕໍ່ຍິງຄົນນັ້ນ, ຕໍ່ຊາຍຄົນນັ້ນ ດ້ວຍຄວາມຮັກແບບພໍ່ແມ່, ຄວາມຮັກທີ່ບໍລິສຸດຈິງໃຈໃຫ້ກັບຄົນເຫຼົ່ານັ້ນ, ແລ້ວເຮົາເອງກໍຈະໄດ້ພົບກັບຄວາມຮັກຢ່າງແທ້ຈິງ, ໄດ້ພົບກັບຄວາມຮັກແທ້ ແລະ ຄວາມຮັກອະມະຕະຕະຫຼອດໄປ. ຄວາມຮັກດ້ວຍຄວາມບໍລິສຸດໃຈ ຄືຮັກແທ້ເໝືອນຄວາມຮັກຂອງພໍ່ແມ່ທີ່ມອບໃຫ້ແກ່ລູກ. ສຸດທ້າຍແລ້ວ ອາດຕະມາພາບຢາກຝາກຂໍ້ຄິດໄວ້ວ່າ ຮັກກັນດ້ວຍໃຈ ຢູ່ກັນໄປຕະຫຼອດການ, ຮັກກັນດ້ວຍສັນດານ ດ້ວຍຄວາມຢາກ, ໂດຍການຫວັງຜົນກຳໄລ, ໝົດຊາດນີ້ຈາກຊາດໜ້າຮອດຊາດຕໍ່ໆໄປ ເຮົາກໍບໍ່ສາມາດທີ່ຈະພົບຄວາມຮັກແທ້ໄດ້ຢ່າງແທ້ຈິງ. ອາດຕະມາພາບ ພະເພັນ ພັນທະວົງ ຂໍທຸກທ່ານທຸກຄົນຈົ່ງຮັກກັນດ້ວຍຄວາມບໍລິສຸດໃຈ.